ສະບາຍດີ ສະບາຍດີຕອນເຊົ້າບັກຫຼ້າ ສະບາຍດີຕອນເຊົ້າ ວັນຫຍັງນໍມື້ນີ້? ມື້ນີ້ວັນພະຫັດແມ່ນບໍ່? ໂດຍ ມື້ນີ້ແມ່ນວັນພະຫັດ ວັນທີຫຍັງນໍ? ວັນທີ 20 ເນາະ. ອ້າວ ບັກຫຼ້າ ບັກຫຼ້າ ມື້ຄືນນີ້ຝົນຕົກແມ່ນບໍ່? ໂດຍ ມື້ຄືນນີ້ຝົນຕົກເນາະ ບັກຫຼ້າເນາະ ອາກາດເຢັນສະບາຍເນາະ ນອນກະສະບາຍ ມື້ຄືນນີ້ເນາະ ຝົນຕົກເນາະ. ມື້ນີ້ບັກຫຼ້າ ບັກຫຼ້າວ່າສາວຄູຊິພາບັກຫຼ້າຮຽນຫຍັງນໍມື້ນີ້ນໍ? ຮຽນວິຊາຫຍັງນໍ? ວິຊາພາສາລາວແມ່ນບໍ່? ໂດຍ ເອົາ ກ່ອນເຮົາຊິໄປຮຽນ ເຮົາມາຮ້ອງເພງກັນກ່ອນເນາະ. ເອົາ ບັກຫຼ້າຢາກຮ້ອງເພງຫຍັງ? ເອົາເພງຫຍັງນໍ? ເອົາເພງສີທັງເຈັດແມ່ນບໍ່? ໂດຍ ຄັນຊັ້ນບັກຫຼ້າຮ້ອງນຳກັນເດີ. ເອົາ ພ້ອມກັນເດີ. ອັນ ໜຶ່ງ ສອງ ສາມ ຟັງໃຫ້ດີໆ ຟັງໃຫ້ດີໆ ທຸກວັນນີ້ສີສັນຕ່າງກັນ ວັນຈັນນັ້ນແມ່ນສີເຫຼືອງ ວັນຈັນນັ້ນແມ່ນສີເຫຼືອງ ວັນອັງຄານສີບົວ ວັນພຸດສີຂຽວ ວັນພະຫັດສີແສດແຈດຕາ ວັນພະຫັດສີແສດແຈດຕາ ວັນສຸກນັ້ນນາສີຟ້າສົດໃສ ວັນເສົານັ້ນແມ່ນສີມ່ວງ ວັນເສົານັ້ນແມ່ນສີມ່ວງ ວັນອາທິດສີແດງຮຸ່ງເຮືອງງາມຕາ ໂອ້ ສີທັງເຈັດນັ້ນນາ ໂອ້ ສີທັງເຈັດນັ້ນນາ ຊ່າງງາມຕາສວຍງາມແທ້ເອີຍ ຊ່າງງາມຕາສວຍງາມແທ້ເອີຍ. ບັກຫຼ້າຮ້ອງໄດ້ເນາະ. ໂດຍ ບັກຫຼ້າຢູ່ເຮືອນບັກຫຼ້າກໍຊ້ອມເດີ ຊ້ອມຮ້ອງເພງເນາະ ຊ້ອມຮ້ອງເພງເພື່ອວ່າໃຫ້ບັກຫຼ້າຈື່ເນາະ. ອ້າວ ແລ້ວມື້ນີ້ສາວຄູຊິພາບັກຫຼ້າມາຮຽນວິຊາພາສາລາວເນາະ ກ່ຽວກັບຫຍັງນີ້? ຊົ່ວໂມງກ່ອນເຮົາຮຽນຮອດໃສບັກຫຼ້າ? ຊົ່ວໂມງກ່ອນແມ່ນເຮົາຮຽນຮອດໂຕຫຍັງ? ໂຕ ສ ເສືອແມ່ນບໍ່? ໂດຍ ໂຕ ສ ເສືອ. ມື້ນີ້ສາວຄູຊິພາບັກຫຼ້າມາຕື່ມພະຍັນຊະນະໃສ່ບ່ອນນີ້ເນາະ ວ່າຄືໂຕນີ້ ໂຕອີ່ຫຍັງ ບັກຫຼ້າຊິເອົາຫຍັງມາຕື່ມໃສ່ ມັນຈັ່ງຊິອ່ານວ່າເປັນ ຊ ຊ້າງເນາະ. ນີ້ບັກຫຼ້າ ເອົາມາເບິ່ງນຳກັນເນາະ. ເອົາມາເບິ່ງນຳກັນເລີຍເນາະ. ອັນນີ້ບັກຫຼ້າເນາະ ຮູບຫຍັງນີ້? ຮູບໂຕຫຍັງ? ໂຕຊ້າງແມ່ນບໍ່? ໂດຍ ຊ ຊ້າງ ບັກຫຼ້າຊິຂຽນໂຕຫຍັງໃສ່ນີ້? ຂຽນໂຕນີ້ໃສ່ຖືກບໍ່? ໂຕ ຊ ຊ້າງແບບໃດບັກຫຼ້າ? ແນວນີ້ແມ່ນບໍ່ບັກຫຼ້າ? ຊ ຊ້າງ ຖ້າເອົາ ຊ ນີ້ເອົາມາໃສ່ນີ້ ມັນເປັນບໍ່ ຊ ຊ້າງ? ມັນບໍ່ແມ່ນເນາະ. ຊ ຊ້າງ ເຮົາຕ້ອງເອົາ ຊ ຊ້າງມາໃສ່ເນາະ. ຄັນວ່າເອົາ ສ ເສືອໃສ່ ມັນກໍຊິເປັນຊ້າງແມ່ນບໍ່? ເຮົາຕ້ອງຕື່ມໂຕ ຊ ຫຍັງ? ຊ ຊ້າງ. ແລ້ວໂຕນີ້ເດ? ຍ ຫຍັງນີ້ບັກຫຼ້າວ່າ? ຍ ຍິ້ມ ຍ ຍິ້ມແມ່ນບໍ່? ຍ ຍິ້ມ ບັກຫຼ້າຊິຕື່ມຈັ່ງໃດໃສ່? ອ້າວ ບັກຫຼ້າຊິຕື່ມໂຕຫຍັງໃສ່? ອ້າວ ບັກຫຼ້າຊິຕື່ມໂຕຫຍັງໃສ່ນີ້? ຕື່ມໂຕ ກ ຖືກບໍ່ບັກຫຼ້າ? ຕື່ມໂຕ ກ ໃສ່ຖືກບໍ່? ຕ້ອງຕື່ມໂຕ ຍ ແມ່ນບໍ່? ຍ ຍຸງແມ່ນບໍ່? ນີ້ ມັນຈັ່ງຊິເປັນຍິ້ມແມ່ນບໍ່? ໂດຍ ແລ້ວບັດນີ້ໂຕຫຍັງນໍນີ້? ຮູບຫຍັງນີ້ບັກຫຼ້າ? ຮູບເດັກນ້ອຍແມ່ນບໍ່? ຮູບເດັກນ້ອຍຕ້ອງຕື່ມໂຕ ດ ເດັກໃສ່ເນາະ. ໂຕນີ້ໂຕຫຍັງນີ້? ຕໍເຕົ່າແມ່ນບໍ່? ໂຕເຕົ່າ ເຮົາກໍຕ້ອງຂຽນໂຕຫຍັງ? ໂຕເຕົ່າແມ່ນບໍ່ບັກຫຼ້າ? ຂຽນໂຕ ຕ ເຕົ່າ ໄມ້ເອກເປັນເຕົ່າ. ໂຕນີ້ເດ? ຖ ຫຍັງນໍ ທີ່ວ່າເຮົາພາຍມາໂຮງຮຽນທຸກມື້ຫັ້ນ ບັກຫຼ້າວ່າຫຍັງ? ຖ ຖົງແມ່ນບໍ່? ຖ ຖົງ ຫຼືວ່າກະເປົາເນາະ. ຮຽນນຳເນາະ ໃຫ້ເບິ່ງວິດີໂອຕົວທີ່ສາວຄູສອນພວກຫຼານແຕ່ລະມື້ຫັ້ນນະ ໃຫ້ພວກຫຼານໄປເບິ່ງ ບໍ່ແມ່ນວ່າເຂົາເບິ່ງໃນນັ້ນແລ້ວ ພວກຫຼານຊິເບິ່ງແນວອື່ນບໍ່ໄດ້ນະເນາະ ພວກຫຼານຕ້ອງເບິ່ງນີ້ກ່ອນເນາະ ຕ້ອງຮຽນແລ້ວກ່ອນ ຖ້າວ່າພວກຫຼານຢາກເຮັດແນວອື່ນ ພວກຫຼານຕ້ອງຮຽນກ່ອນເນາະ.